ແລະ ເປັນການຕໍ່ສູ້. ປະຊາຊົນລາວໃນປະເທດຄອງຄອຍຢູ່. ນີ້ ອັນນີ້ສຳຄັນເດີພີ່ນ້ອງເດີ. ຕ້ອງເສຍສະຫຼະເບິດທຸກຄົນ. ຕ້ອງຈູນເຂົ້າຫາກັນ, ປັບໂຕເຂົ້າຫາກັນ, ພວກນັກຕໍ່ສູ້ນີ້. ລຸງສຸນທະລາເຮັດໜ້າທີ່ນີ້ຢູ່ນະ ເນີ ເຮັດໜ້າທີ່ ໂທດ ເຮັດໜ້າທີ່ທີ່ເພິ່ນແຕ່ງຕັ້ງນັ້ນແຫຼະ. ລູກຫຼານກໍເຫັນແລ້ວຕິ ເອົາໃຫ້ເບິ່ງມື້ກີ້ນີ້ ຫຼືວ່າຍັງບໍ່ທັນເຂົ້າໃຈ? ແຕ່ງຕັ້ງມາ ແຕ່ວ່າຍາມເຮັດໄດ້ຈັ່ງເຮັດໄດ້ ຍາມບໍ່ເຮັດບໍ່ໄດ້ກໍຢຸດເນາະ. ມັນມີຄວາມໝາຍຫຍັງແດ່? ມັນມີຄວາມໝາຍຫຍັງແດ່? ເນາະ ມັນມີຄວາມໝາຍຫຍັງແດ່ ລູກຫຼານເຂົ້າໃຈຢູ່ບໍ່? ຖາມວ່າໃຜບໍ່ເຂົ້າໃຈໃຫ້ຖາມມາ. ຖາມວ່າອາເມລິກາຈະຈັດການ ອາເມລິກາ ເອີຣົບຈະຈັດການຈີນ ຣັດເຊຍແນວໃດ? ອັນນັ້ນມັນບໍ່ໄດ້ຍາກດອກ. ເຂົາມີເງິນ ເຂົາມີອຳນາດ ເຂົາມີທະຫານ ເຂົາມີການທູດ ເຂົາມີການເມືອງ ເຂົາມີການຄ້າ ອັນຕໍ່ລອງເຂົາ ປ່ອຍໜ້າທີ່ຂອງເຂົາ. ເຮົາຢ່າໄປທຳໜ້າທີ່ແທນເຂົານະ. ເຮົາຕ້ອງທຳໜ້າທີ່ຂອງເຮົາໃຫ້ດີທີ່ສຸດ. ກູຫວ່າງໆ ລວມລວບໄພ່ຟ້າປະຊາກອນ ໄພ່ພົນ ຄົນ ກຳລັງທຶນ ກຳລັງຊັບ ກຳລັງຈິດໃຈ ຂໍໃຫ້ເຮົາລວມກັນ ເຮົາເຮັດໜ້າທີ່ຂອງເຮົາ. ເລື່ອງອາເມລິການັ້ນ ເຂົາເປັນມະຫາອຳນາດ ເຂົາເຮັດແນ່ນອນ. ເຮົາຕ້ອງທຳໜ້າທີ່ຂອງເຮົາ. ຄວາມຮັບຜິດຊອບຂອງເຮົາຄືຫຍັງ? ໄດ້ໜຶ່ງ ໄດ້ສອງ ໄດ້ສາມ ໄດ້ສີ່ accumulate ເລື້ອຍໆ ເຫັນບໍ່? plus ໄປເລື້ອຍໆ ຕື່ມໄປເລື້ອຍໆ ເພີ່ມເລື້ອຍໆ ໃຫ້ມັນ strongly ໃຫ້ມັນແໜ້ນ ໃຫ້ມັນໜັກ ໃຫ້ມັນເຂັ້ມແຂງ. ສື່ສານກັນໄປທາງນີ້ແຫຼະ. ເມເດຍນີ້ສຳຄັນ. ບາງຄົນກໍຊິວ່າ ໂອ້ຍ ລາວບໍ່ເມື່ອຍບໍ່ ລາວເວົ້າເຊົ້າເວົ້າແລງ ເວົ້າທຸກມື້ທຸກມື້ ເຈົ້າບໍ່ເມື່ອຍບໍ່ລຸງ? ເອົ້າ ເລື່ອງນີ້ນະພີ່ນ້ອງ ການສື່ສານ ການບອກຂ່າວຄາວກັນນີ້ນະ ມັນເປັນອາວຸດທີ່ຊະນິດໜຶ່ງສຳຄັນທີ່ສຸດ. ແລ້ວຜະເດັດການກໍຢ້ານກົວປາກສຽງນີ້ແລ້ວ ມັນຈັ່ງປິດປາກຄົນລາວທັງປະເທດໄວ້ ມັນບໍ່ໃຫ້ສື່ສານກັນ. ເຮົາຢ່າຫຼິ້ນນຳມັນ ມັນປິດເຮົາເປີດ ມັນຢຸດເຮົາສູ້ ເຫັນບໍ່ລະ? ມັນເອົາຊະນະເຮົາກໍຍ້ອນຂ່າວສານນີ້ແຫຼະ. ແນວບໍ່ມີມັນກໍວ່າມີ ແນວບໍ່ເປັນມັນກໍວ່າເປັນ ແນວບໍ່ເຮັດມັນກໍວ່າເຮັດ ແນວບໍ່ດີມັນກໍວ່າດີ ແນວບໍ່ສ່ອງໃສມັນກໍວ່າສ່ອງໃສ ເຫັນບໍ່ລະ? ອັນນັ້ນແຫຼະຂ່າວສານ ເປັນອາວຸດຊະນິດໜຶ່ງ. ໂລກນີ້ນະ ເຂົາໃຊ້ຫຍັງ? ເຂົາໃຊ້ເລື່ອງ information ຂ່າວສານນີ້ແຫຼະເປັນອາວຸດນັ້ນ. ຢາກໃຫ້ເພິ່ນອອກມາເວົ້າລາຍການທ່ານສຸນລາ no, no, not necessary ບໍ່ໄດ້ຈຳເປັນເດີ. ນີ້ນະ ພວກເຈົ້າຢາກໄດ້ຫຍັງອີກນີ້? ນີ້ ຢາກໄດ້ຫຍັງ? ພວກເຈົ້າກໍເຫັນແລ້ວຕົວະ. ແມ່ນໃຜຊິເອົາເພິ່ນມາເວົ້າ? ເພິ່ນບໍ່ແມ່ນມານັ່ງຫຼິ້ນນຳເຮົາໃດ໋. ຜູ້ໃຫຍ່ກໍຄືຜູ້ໃຫຍ່ ຜູ້ສູງຄືຜູ້ສູງ. ເຮົາຊິເອົາເພິ່ນມານັ່ງເລ່ນການເມືອງບໍ່ໄດ້. ເພິ່ນຢູ່ເໜືອ ຢູ່ເໜືອອີກອັນນັ້ນນະ. ພຸ້ນ ເພິ່ນໄປຫາຕ່າງປະເທດ ໄປຫາຜູ້ນັ້ນຜູ້ນີ້ພຸ້ນ. ມີການເປີດສຳພັນທະໄມຕີພຸ້ນ. ເພິ່ນບໍ່ແມ່ນຊິມາເວົ້າທີວີນຳເຈົ້າ. ຮອດຍາມແມ່ ຍາມອອກ ຍາມນັ້ນເພິ່ນຈະເຮັດ. ເຮົາເຮັດໜ້າທີ່ຂອງເຮົາແທນກໍໄດ້ແລ້ວ. ເພິ່ນແຕ່ງຕັ້ງແລ້ວ. ເຈົ້າເຮັດແນວໃດກໍເຮັດ. ເຮັດຕາມນັ້ນ ມີຄວາມໝັ້ນໃຈ ມີຫຼັກການ ມີຫຼັກໝັ້ນ. ລຸງຢູ່ໃນນີ້ແຫຼະ ເຫັນສານແຕ່ງຕັ້ງນີ້ກໍເຫັນແຫຼະ ຂອງພະເຈົ້າຊີວິດນີ້ ຂອງບັນພະບຸລຸດນີ້ນະ ເຈົ້າເຫັນຕາຊື່ໆ ເຈົ້າກໍໜາວແລ້ວ ແມ່ນບໍ່? ເຈົ້າໄປເບິ່ງແມ ອີຫຍັງກໍຢ່າ ໃຫ້ເຂົ້າໃຈເອົາແຫຼະ ເຂົ້າໃຈໃນໆກັນນັ້ນແຫຼະ. ນີ້ແຫຼະ ດັ່ງນັ້ນຂໍພວກທ່ານເຂົ້າໃຈ ຂ້າພະເຈົ້າບໍ່ໄດ້ເວົ້າໝົດເດ້. ຕ້ອງໜູນພະເຈົ້າຊີວິດ ຕ້ອງໜູນລາຊະວົງລາວນີ້ໃຫ້ເຂັ້ມແຂງ ໃຫ້ຄົນລາວຢູ່ທາງຫຼັງເພິ່ນໝົດ ພ້ອມໃຈກັນໝົດ. ສາມັກຄີກັນໝົດ ຈັ່ງຊິເປັນຊາດ ຈັ່ງຊິເປັນແຜ່ນດິນ ໂຈນມານຈັ່ງຊິຍອມໄດ໋. ເຫັນບໍ່ລະ? ແລະມາເວົ້າເລື່ອງຂະເໝນ ເຈົ້າຈັກກະວຸດ ເຈົ້າຈັກກະວຸດນີ້ ຈີນຢາກໃຊ້ ລະຫວ່າງຮຸນເຊັນກັບເຈົ້າຈັກກະວຸດນີ້ ຊິເອົາຜູ້ໃດ? ຈີນຢາກເອົາເຈົ້າຈັກກະວຸດ ເພື່ອປ່ຽນໃບໜ້າໃໝ່ ເພາະເຈົ້າຈັກກະວຸດ ຣະນະລິດກັບເຈົ້າຈັກກະວຸດນີ້ ໝາຍຄວາມວ່າຈັບມືກັນສົມຮູ້ຮ່ວມຄິດ ແຕ່ມັນເປື້ອນແລ້ວ ມັນຍາກແລ້ວ. ເຈົ້າຈັກກະວຸດຊິຂຶ້ນມານີ້ ຍັງບໍ່ໄດ້ມວນຊົນ ຍັງບໍ່ມີບາລະມີເທົ່າກັນກັບສຳເລັງສີ ແຕ່ວ່າຊິເອົາເລື່ອງເປັນພະເຈົ້າ ຊີວິດ ມັນກະຍາກ ເພາະວ່າຕອນນີ້ເຈົ້າກໍມີອຳນາດຢູ່ ເປັນຫຍັງເຈົ້າແກ້ບໍ່ໄດ້? ນີ້ ໂຕນີ້ແຫຼະ. ດັ່ງນັ້ນໃນຕອນນີ້ພີ່ນ້ອງ ສຳເລັງສີຈຶ່ງມີບົດບາດໃນຫົວລ້ຽວຫົວຕໍ່ນີ້ນະ. ລຸງຈະໃຫ້ຂ່າວສ່ຳນີ້ ລຸງຈະບໍ່ໄດ້ເວົ້າໄປຫຼາຍກວ່ານີ້ ບອກສ່ຳນີ້ ໃຫ້ອ່ານການເມືອງແດ່ ອ່ານ ເຮົາຕ້ອງໃຊ້ສະໝອງຄິດ ອ່ານໄປໄກ ມອງໄກໆ ເບິ່ງຄົນບໍ່ແມ່ນເບິ່ງຍາມນີ້ ມື້ນີ້ ເບິ່ງມື້ນີ້ ແລະອະນາຄົດ ແລະເບິ່ງເບື້ອງຫຼັງຄືນອີກ. ຄົນເຮົາຕ້ອງມີເບື້ອງຫຼັງ ແລະເບື້ອງໜ້າ ຕ້ອງເບິ່ງເບິດເນາະ. ດັ່ງນັ້ນ ກຳລັງໃຈພວກເຮົາມີບໍ່? ມີແນ່ນອນ. ແຕ່ພວກເຈົ້າເຫັນຈັ່ງຊີ້ ພວກລຸງເອົາສານຕາຕັ້ງມາອອກຈັ່ງຊີ້ບໍ່? ບໍ່ມີ. ລຸງທຳໜ້າທີ່ຂອງລຸງ ເພິ່ນແຕ່ງຕັ້ງໃຫ້ລຸງເຮັດແລ້ວເດ້. ລຸງຊິຢູ່ເສີຍໆບໍ່? ກໍບໍ່ໄດ້ຢູ່ເສີຍໆ ຜ່ານມາ ແຕ່ບໍ່ໄດ້ເວົ້າ. ຖ້າລຸງມາປະກາດແລ້ວບໍ່? ກໍສ່ຳມາປະກາດແລ້ວເດ້ ໃຫ້ເຫັນແລ້ວເດ້ນະ. ເຮັດໜ້າທີ່ຊ່ອຍພະອົງແລ້ວເດ້ ທຳໜ້າທີ່ເປັນການສື່ສານແລ້ວເດ້. ອັນນີ້ແຫຼະ ເຮັດໜ້າທີ່ແລ້ວດາ ປະກາດເຮັດໜ້າທີ່ແລ້ວເດ້. ນີ້ ຄັນຜູ້ໃດມີກໍເອົາອອກມາໃຫ້ແດ່ ເອົາມາເບິ່ງ. ຜູ້ໃດມີຫັ້ນນະ ຄັນເຈົ້າມີກໍເອົາອອກມາ ຄັນເຈົ້າຊິມາເວົ້າຫັ້ນນະ ເອົາມາ. ຜູ້ໃດແດ່ມີນະ ເອົາມາ. ການທຳໜ້າທີ່ນີ້ ເອົາມາຊ່ອຍກັນ ຄັນຜູ້ໃດມີກໍໄດ້ເນາະ. ມີຄຸນງາມຄວາມດີກໍເອົາອອກມາ ສ້າງຄວາມໜ້າເຊື່ອຖືເບິ່ງດູ. ມີຈຸດຢືນເບິ່ງດູ. ຈຸດຢືນຂອງເຈົ້າແມ່ນຫຍັງ? ສຳຄັນໃນຈຸດຢືນ ນ້ອງຈັນທະວີ. ຂ້າພະເຈົ້າ ຈຸດຢືນຂອງຂ້າພະເຈົ້າຄືໜູນລາຊະວົງ. ນີ້ ເກັບມິດຊິດໄວ້ດົນນານ ຕັ້ງແຕ່ 97 ພຸ້ນ ຫາກໍມື້ນີ້ໄດ້ມາເວົ້າສູ່ຟັງນີ້ເດ້. ທຳໜ້າທີ່ມາຕະຫຼອດ ຫາກໍມື້ນີ້ມາເວົ້າສູ່ຟັງນີ້ນະ ຫາກໍມື້ນີ້ມາເປີດເຜີຍນີ້ນະເນາະ. ເອົາລະ ດັ່ງນັ້ນ ຂ້າພະເຈົ້າຈະທຳໜ້າທີ່ຕໍ່ໄປ ປະສານກັບທ່ານຣະນະລິດ ທ່ານເສລີວຸດ ປະເທດເພື່ອນບ້ານຂອງເຮົາ ຕໍ່ສູ້ຈົນກວ່າເຈົ້າຣະນະລິດນີ້ ຈົນກວ່າສຳເລັງສີນີ້ໄດ້ເຂົ້າປະເທດ ຈົນກວ່າໄດ້ເປັນນາຍົກ ຈົນກວ່າໄດ້ເພິ່ນມີອຳນາດ. ເຮົານີ້ກໍຈະຕໍ່ສູ້ຈົນກວ່າຄົນລາວໄດ້ທ້ອນໂຮມກັນ ປ່ຽນແປງການປົກຄອງເປັນປະຊາທິປະໄຕ. ລາວຢູ່ນອກ ລຸງອາດຈະສະເໜີແນວໜຶ່ງ. ຣະນະລິດກັບສຳເລັງສີເຄີຍເປັນພັກດຽວກັນ ເປັນຟັນຊີເປັກ ເຄີຍຮ່ວມງານກັນ. ດັ່ງນັ້ນ ເພື່ອທາງອອກຂອງປະເທດ ສອງຄົນນີ້ຕ້ອງຢູ່ດ້ວຍກັນ. ລັດຖະບານພັດຖິ່ນນັ້ນຕ້ອງມີເຈົ້າຈັກກະວຸດດ້ວຍ. ນີ້ ຕ້ອງມີເຈົ້າຈັກກະວຸດດ້ວຍ. ຈີນຕ້ອງເກີ້ແນ່ນອນ ຕອນນີ້ນະ ຈີນເກີ້ແນ່ນອນ. ຈີນຈະຢຽບເຂົ້າມາຄຸມຂະເໝນ ເໝືອນດັ່ງຄົນໂຄສະນາຊວນເຊື່ອ. ບາງຄົນກໍໂຄສະນາຊວນເຊື່ອວ່າ ຈີນຈະມາຄຸມຂະເໝນ. ເຈົ້າເສຍເບິດແລ້ວ. ເງິນທີ່ລົງທຶນໄປນັ້ນ ເຈົ້າເສຍເບິດແລ້ວ. ອາເມລິກາມາແນ່ໆ ເອເຊຍປາຊີຟິກມາແນ່ໆ. ນີ້ນະ ດັ່ງນັ້ນພວກທ່ານກໍຮູ້ແລ້ວ ເຫັນແລ້ວເນາະ ທຸກສິ່ງທຸກຢ່າງພີ່ນ້ອງ. ລຸງເວົ້າສູ່ຟັງແລ້ວເດີ ຢ່ານິ່ງດູດາຍ. ຄົນລາວເຮົາຢູ່ເມືອງໄທຫຼາຍປານໃດທ່ານເຈົ້າ? 800,000 ຄົນ. ຄັນ 800,000 ຄົນນີ້ຕື່ນເບິດ ໃນປະເທດກໍຕື່ນເບິດ. ທອງລຸນ ກັບກົມມະສິດເສນາ ກັບສອນໄຊ ຍ່ຽວອອກຄັກໆ. ດຽວນີ້ຈີນບອກວ່າ ສະເໜີໃຫ້ຮຸນເຊັນ ຂ້ອຍຈະຮັບເຈົ້າໄປລີ້ໄພໄດ້ ຈະໄປລີ້ໄພເກົາຫຼີເໜືອ ຈະໄປລີ້ໄພຢູ່ຣັດເຊຍ ຄືກັນກັບບັກບາຊາອາຊາດກໍໄດ້ ຈະໄປລີ້ໄພຢູ່ຈີນກໍໄດ້. ນັ້ນ ຟັງຄັກໆໄດ໋ພວກເຈົ້າເອີຍ ເຂົາເປີດທາງໃຫ້ໄປລີ້ໄພແລ້ວ ສອງພໍ່ລູກນີ້ນະ ຊິໄປບໍ່ ຫຼືບໍ່ໄປ ຫຼືຊິໃຫ້ປະຊາຊົນຈັບແລ້ວປີ້ງ? ຢ່າໃຫ້ເປັນຄືເນປານໃດ໋ ຄັນເປັນຄືເນປານແລ້ວເຂົາປີ້ງໃດ໋. ທອງລຸນຊິໄປຢູ່ຮາໂນ້ຍບໍ່? ຊິໄປໃສກໍໄປ. ທອງລຸນໄປຮາໂນ້ຍກໍໄປເຊັນສັນຍາຮັບຮອງທີ່ສະຫະປະຊາຊາດໃຫ້ເຊັນ. ທອງລຸນບໍ່ມີທາງເລືອກຫຼາຍແຫຼະ ປະຕູແຄບເຂົ້າທຸກທີ ທຸກທີ ທຸກທີ ສະຫະປະຊາຊາດກໍລົງໂທດແຫຼະ. ດຽວນີ້ເຂົາບໍ່ທັນເວົ້າຫຍັງໃຫ້ທອງລຸນນີ້ນະ. ເຮົາຈະບໍ່ບອກໃຫ້ມັນ ທາງອອກຂອງມັນ ເຮົາຈະບໍ່ບອກ ໃຫ້ມັນມືດມົນອົນທະການຢູ່ນັ້ນແຫຼະ ເພາະມັນກະທຳຜິດມາຫຼາຍແລ້ວ ມັນກະທຳຄວາມຊົ່ວມາຫຼາຍແລ້ວນະ. ຟັງເອົາໄວ້ພວກເຈົ້າ ຜູ້ໃດສະຫຼາດຢູ່ເມືອງລາວ ທະຫານ ຕຳຫຼວດ ພະນັກງານທີ່ເປັນຄົນດີນັ້ນ ປ່ຽນຂ້າງ ປ່ຽນຂ້າງ ປົກປ້ອງປະຊາຊົນ ຕໍ່ສູ້ເພື່ອປະຊາຊົນ ມາຈາກປະຊາຊົນ ດ້ວຍປະຊາຊົນ par le peuple, pour le peuple et du peuple ມາເຮັດເພື່ອປະຊາຊົນ. ຜູ້ໃດທີ່ຢູ່ໃນຫຼັກນີ້ ພວກເຮົາຈະຮ່ວມໄມ້ຮ່ວມມືນຳ. ຜູ້ໃດທີ່ເປັນໂຈນ ພວກເຮົາຈະຈັບແດກເຂົ້າຄຸກ. ຄັນຜູ້ໃດເປັນໂຈນຍອມແພ້ ຍອມຜິດ ກໍຈະເບົາລົງ ໂທດຈະເບົາລົງ. ດຽວນີ້ບັນຊີມັນເຂົ້າເບິດແລ້ວ ບັນຊີນະລົກຈົດໄວ້ເບິດແລ້ວ. ບັກລາວແດງ ບັກລາວລີງ ບັກລາວຂ່າງ ບັກລາວປອມ ລະວັງຕົວໄວ້ໃຫ້ດີ. ດຽວຈະບໍ່ມີແຜ່ນດິນຢູ່ ຢູ່ອາເມລິກາກໍບໍ່ໄດ້ ພວກເຮົາຈະທວງເອົາກັບຄືນໝົດ. ເຮົາຈະຟ້ອງມັນໃຫ້ມັນໄດ້ກັບຄືນໄປລາວ ແລ້ວເອົາໄປລົງໂທດຢູ່ລາວ. ມັນຢູ່ຝຣັ່ງເສດ ເຮົາກໍຟ້ອງຈາກຝຣັ່ງເສດໃຫ້ເອົາກັບຄືນໄປລາວ. ຖ້າຝຣັ່ງເສດບໍ່ໃຫ້ ຕອນມັນກັບໄປລາວ ເຮົາກັກໂຕໄວ້ ສອບສວນ ມີຄະດີຕິດຄຸກ ລົງໂທດນະ. ເຮັດຕວດມັນ ພວກບໍ່ດີນີ້ນະ ພວກເປັນນັກສືບສອດແນມ ພວກຫຼາຍຫົວນີ້ນະ. ນັ້ນລະ ການຟອກເງິນນັ້ນແຫຼະ ຈຸດຕາຍຂອງມັນນັ້ນດີແລ້ວ ໃຫ້ມັນຟອກຫຼາຍໆ. ນີ້ບ່ອນໃສ່ໃຫ້ມັນຟອກຫຼາຍໆ ລຸງບໍ່ຢາກເວົ້າປານໃດນີ້ນະ ເພາະວ່າມັນເຂົ້າລັອກແຫຼະ. ລັອກນີ້ທີ່ເຮົາຈະຍຶດເງິນມາໃຫ້ພວກຕໍ່ສູ້ນີ້ນະ ເງິນຂະເໝນເຂົາກໍຍຶດແລ້ວຫຼາຍພັນລ້ານ. ສຳເລັງສີຈະຕ້ອງເອົາເງິນນັ້ນມາ. ນີ້ແຫຼະ. ດັ່ງນັ້ນພີ່ນ້ອງ ມີກຳລັງໃຈແລ້ວຫຼືຍັງ? ເຂົ້າໃຈແລ້ວຫຼືຍັງ? ເຫັນແລ້ວຫຼືຍັງ? ມາລວມຕົວກັນທີ່ນີ້ ພາກັນມາເຍີະໆ. ຢ່າຢ້ານລື່ນຢ້ານເຫຼືອ ໃຫ້ຮ່ວມຕົວກັນເປັນນ້ຳໜຶ່ງໃຈດຽວ. ບ້ານເມືອງປ່ຽນແປງແລ້ວ ໄປເຈີກັນຢູ່ເມືອງລາວ ໄປຮັກກິນປາ ມາກິນເຂົ້ານຳກັນຢູ່ພຸ້ນ. ບ້ານເຮົາ ເມືອງເຮົາ ພີ່ນ້ອງເຮົາ ຍາດຕິພີ່ນ້ອງເຮົາ. ມັນກໍໄດ້ເບິດ. ເຮົາຈຳເປັນບໍ່ຕັ້ງລັດຖະບານພັດຖິ່ນ? ບໍ່ຈຳເປັນ. ເຮົາບໍ່ຕ້ອງຈຳເປັນ. ລັດຖະບານພັດຖິ່ນເຮົາກໍຄືລາຊະວົງຫັ້ນເດ. ນັ້ນລະ ລັດຖະບານພັດຖິ່ນເຮົານັ້ນ ງ່າຍກວ່າ ບໍ່ຕ້ອງເປັນຕັ້ງ. ລາຊະວົງເຮົາເປັນລັດຖະບານພັດຖິ່ນ. ເຂົ້າໃຈແລ້ວບໍ່? ບໍ່ຕ້ອງຕັ້ງຂຶ້ນມາໃຫ້ມັນລຳບາກຄົນ. ກຸ່ມການເມືອງ ກຸ່ມຄົນ ໜູນລາຊະວົງຢ່າງດຽວ. ນີ້ລະ ເຂົ້າໃຈແລ້ວ.